ຈົ້າກໍໄປຫາຜັກກູດຢູ່ບໍ່? ແມ່ນ ໄປຫາ ເອົາໄປຂາຍ ມີບໍ່ທາກຈັບເລືອດ? ບໍ່ມີ ທາກກິນເລືອດ ຮະ? ບໍ່ມີ ແຖວນີ້ບໍ່ມີ ແຖວນີ້ບໍ່ມີ ຢູ່ບ້ານຕານາງ ຕ້ອງໄປບ້ານຕານາງກັບບ້ານນາຫໍມີ ເຄີຍເຂົ້າໄປບ້ານຕານາງກັບບ້ານນາຫໍ ຊ່ວງຝົນຕົກນະ ທາກຈັບຂາອ້າຍເວົ້າ ເຂົ້າບໍ່ໝຸ່ນເນາະ ຄືບໍ່ໝຸ່ນຢູ່ ໂຄງການມາແລ້ວເຂົາກະບອກປ່ຽນ ເຂົາລຶກ ເຂົາບອກໃຫ້ວ່າແກ້ເລກແບບນີ້ແບບນີ້ເດີ ຂ້ອຍຢ້ານ ຕອນນີ້ຂ້ອຍຢ້ານເລກທຳມະຊາດອັນນີ້ນະ ຂ້ອຍຖາມນະ ເລກ ຂ້ອຍຖາມວິຊາ ເຫັນບໍ່ ວິຊາທຳມະຊາດແມ່ນຫຍັງແດ່ ນັ້ນແຫຼະຂ້ອຍຢ້ານນະ ເອົາ ພີ່ນ້ອງເນາະ ຄລິບເປີດພາບມາກະຢູ່ບ້ານຊ່ອງເຮືອນຊານຂອງນ້ອງກອງມີເພິ່ນນີ້ເນາະ ໂອ້ 2 ແມັດຄູນ 2 ແມັດ 50 ນີ້ບໍ່ໄດ້ນ້ອຍເດ້ພີ່ນ້ອງເນາະ ເບິ່ງຫ້ອງນ້ຳເພິ່ນເນາະ ເພິ່ນຍັງປິດໄວ້ຢູ່ ເພິ່ນຍັງບໍ່ໃຫ້ເປີດວ່າຊັ້ນຊະເນາະ ເອົາເຫຼືອແຕ່ສາບ ຈັບຫຼ່ຽມ ຈັບຫຼ່ຽມແລ້ວກໍສາບ ແລ້ວກໍເອົາທໍ່ລົງພີ່ນ້ອງເນາະ ເອົາ ມີປ້າລຸງຄອມເມັນມາ ເພິ່ນວ່າມັນຊິລົງໄດ້ບໍ່ທໍ່ ເພິ່ນວ່າເນາະ ຮູທີ່ລູກຂຸດກໍຄືວ່ານ້ອຍແທ້ຊີ້ນາເນາະ ເອົາ ກໍຖ້າລຸ້ນເບິ່ງນຳກັນພີ່ນ້ອງເນາະ ກໍຍັງພໍຊ່າງຢູ່ ມື້ເຊົ້ານີ້ເຫັນເພິ່ນຢູ່ພີ່ນ້ອງເນາະ ແຕ່ເພິ່ນຄາວຽກງົມໆຢູ່ ກໍເລີຍບໍ່ໄດ້ເຂົ້າມາຖາມເພິ່ນ ຍັງບລັອກບໍ່ພໍບໍ່ ໃສ່ ໄວ້ຢູ່ໃນບໍ່ ເອັດ ບລັອກບໍ່ພໍຄັກແນວນີ້ ບລັອກບໍ່ພໍແທ້ໆເລີຍນີ້ພີ່ນ້ອງເນາະ ເຫຼືອສ່ຳນີ້ ສີ່ຫ້າຫົກກ້ອນເນາະ ທາງລຸງເຫີມບັດເມືອລະບາດ ແລ້ວກັນ ເຮີ້ຍ ເອົ້າ ແດດຮ້ອນກໍຮ້ອນພີ່ນ້ອງເນາະ ເອົາ ກ່ອນອື່ນພີ່ນ້ອງເນາະ ເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງໄຄຫຼາຍຄືເກົ່າ ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງໄຄຫຼາຍເຊັ່ນເຄີຍພີ່ນ້ອງເນາະ ເອົາ ພາກັນເຮັດຫຍັງນະ ເອົາ ໃກ້ຊິໄດ້ໃຊ້ແລ້ວເນາະ ຫ້ອງນ້ຳເນາະ ມາພີ້ ມາພີ້ ໂອ້ຍ ຢູ່ນີ້ນ້ຳໄຫຼຕະຫຼອດເລີຍພີ່ນ້ອງເນາະ ນ້ຳໄຫຼມາແຕ່ພູນ້ອງພຸ້ນນະ ເອົ້າ ຫັກອີກແລ້ວ ໂທລະສັບກໍໄດ້ ໂອ້ ບໍ່ສົ້ມບໍ່ ມ່ວງນີ້ ມັນໄປໂຮງຮຽນບໍ່ລະມື້ນີ້ ສະບາຍດີລະ ໂອ້ຍ ໂອ້ ໃຜຊິຕິດໄມ ເອົາ ນ້ອງຈິງໆກໍໄດ້ ເອົາ ນ້ອງຈິງໆລາວສຽງຄ່ອຍແດ່ເນາະ ນ້ອງລຽງລາວສຽງດັງຢູ່ ເອົາ ໃກ້ຊິໄດ້ໃຊ້ເນາະ ຫ້ອງນ້ຳນີ້ເນາະ ແມ່ນ ບໍ່ແມ່ນບລັອກ ບໍ່ແມ່ນດິນບລັອກບໍ່ພໍບໍ່ນີ້ ບໍ່ຮູ້ ຢູ່ໃນຫ້ອງນ້ຳນະ ບ່າວຊອກເບິ່ງກໍຄືວ່າບໍ່ເຫັນ ແມ່ນຫຍັງ ບໍ່ເຫັນບລັອກ ດິນບລັອກຫັ້ນນະ ດິນບລັອກທີ່ວ່າຊິກໍ່ຫັ້ນນະ ມັນເປີດບໍ່ໄດ້ ເຂົາບໍ່ໃຫ້ເປີດ ຄຳໃບ ແມ່ນ ຕ້ອງຫີນນີ້ໜ້າຊິພໍ ແຕ່ວ່າຊາຍນີ້ໜ້າຊິບໍ່ພໍເດີພີ່ນ້ອງເດີເນາະ ໂອ້ຍ ຊາຍນີ້ນະ ຊາຍນີ້ບໍ່ພໍ ຊາຍ ເພາະເພິ່ນຊິສາບອີກເດ້ ຮະ ລາວຍັງຊິສາບ ລາວຍັງຊິໂບກຢູ່ນະ ບລັອກບໍ່ພໍເນາະ ຊ່າງເພິ່ນເມືອແຕ່ເຫິງແລ້ວບໍ່ເນາະ ເມືອແລ້ວ ໂອ້ຍ ເຫັນນ້ຳຂ້ອຍຢາກລ້າງໜ້າລ້າງຕາເດ້ ເອົາເລີຍນະ ນ້ຳເຢັນໆເດ້ນີ້ນະ ອໍ ອັນນີ້ເຂົາວ່າຢາກຕໍ່ໄປພຸ້ນກໍສຽບເອົາໂລດແມ່ນບໍ່? ແມ່ນ ໃສ່ ລ້າງມືກ່ອນ ກີ້ນີ້ໄປໃສ່ນ້ຳມັນເຄື່ອງລົດມາພີ່ນ້ອງເນາະ ກັບໃສ່ຊີນຄໍທໍ່ ເບິດ 200,000 ກີບ ກີ້ນີ້ ໂອ້ຍ ປະຢັດຢູ່ ກໍແຮ່ງບໍ່ມີຊ້ຳບາດນີ້ ແລ່ເຂົ້າ ໃສ່ຢູ່ຫວຽດນະ ມັນຖືກ ຮະ ໃສ່ຢູ່ຫວຽດນະ ມັນຖືກແຕ່ ຖືກ ຂອງຫວຽດກັບຂອງອັນນີ້ມັນກໍຕ່າງກັນເດ້ນ້ອງ ຄຸນນະພາບມັນ ມັນກໍດີ ຂອງແພງມັນກໍດີກວ່າຫັ້ນນະ ຂອງຖືກເຮົາກໍໃຊ້ ມັນກໍໃຊ້ແປັບດຽວມັນກໍພັງ ແລ້ວກໍເຮັດໃຫ້ລົດເຮົາພັງນຳ ແລ້ວກໍເສຍເງິນຫຼາຍອີກ ອັນນີ້ເຮົາເສຍເທື່ອດຽວແລ້ວມັນກໍຮັກສາເຄື່ອງເຮົາໄດ້ນະ ຂອງຂ້ອຍນະ ໃຊ້ເຄື່ອງຫວຽດຕະຫຼອດເດ້ ເອົາ ແລ້ວກໍແລ້ວແຕ່ຜູ້ມັກຫັ້ນນະ ບໍ່ວ່າກັນ ມັນຈະວະ ປະ ເກີບກໍດຳຊ້ຳ ພາກັນກິນເຂົ້າແລ້ວບໍ່ລະ? ຮະ? ພາກັນກິນເຂົ້າກິນນ້ຳແລ້ວບໍ່? ໃຜເກາະ? ເຈົ້າຫັ້ນແຫຼະ. ຍັງ. ໂອ້ ເຢັນແທ້ ຖອດເສື້ອຜ້າອາບນ້ຳເດ້ບັດນີ້. ອາບເລີຍ. ເຮົາຍັງບໍ່ທັນກິນ ແຕ່ກິນຕອນທ່ຽງເຂົ້າເຊົ້າຄ່ະ. ເຢັນຈ້ອຍໂລດ. ວ່າຊ່ວງລະບ່າວເມືອກີ້ນີ້ແນມຫາເຈົ້າຢູ່ໂຮງຮຽນບໍ່ເຫັນ. ຂ້ອຍບໍ່ໄດ້ໄປໂຮງຮຽນ. 1 ນະຮຽນ. 1 ນະຮຽນ ຄູຈົດປະຫວັດເລີຍບໍ່ໄດ້ໄປຮຽນ. ມື້ວານນີ້ນະ ບໍ່ໄດ້ຮຽນຊ້ຳ. ໂດຍ ມື້ວານນີ້ນະ ຄູຈົດປະຫວັດສຸມຂ້ອຍ. ມື້ນີ້ນະ ຈົດປະຫວັດຢູ່ບ້ານສາງ. ບ້ານສາງ ບ້ານສາງຢູ່ໃສ? ສາງໃກ້ໂຮງຮຽນນີ້ເດ້. ວິດບ້ານໜອງແດງນີ້. ວິດບ້ານໜອງແດງ. ບ້ານສາງບໍ່ເພິ່ນເອີ້ນນະ? ແມ່ນ. ອັນນີ້ນະ ບ້ານສາງ ບ້ານສາງໃນນະ ບ້ານສາງໃນ ບ້ານສາງນ້ຳນະ ເຂົາອອກມາແລ້ວ ເຂົາຍ້າຍ ບ້ານສາງນ້ຳ ເພິ່ນຍ້າຍອອກມາຮຽນຢູ່ພີ້. ແມ່ນ. ບ້ານສາງນ້ຳຫະ ເຮົາໄປອັນນັ້ນ ໄປຢູ່ນ້ຳເຊນະ ບັກງາມແຮງ ນ້ຳເຊ. ນ້ຳເຊບໍ່? ແມ່ນ. ຢູ່ໃສ ໄກບໍ່? ໄກແຫຼະ. ຮະ? ໄກ. ຕາຍຄັກ ວ່າຊິໄປເບິ່ງຈັກໜ້ອຍ. ໂອ້ ໄປບໍ່ໄດ້ ມັນແດດ. ມັນແດດ. ໂອ້ ຊາຍໆນີ້ນະ ຈົນຂ້ອຍຢາກເມືອເລີຍ. ເມືອແຕ່ພຸ້ນນະ ຢຽບຊາຍ ປ້າ ບັກ ຮ້ອນນີ້ ຊ່ຳຕີນອັນນັ້ນໄໝ້ເລີຍ. ແຕ່ມັນຄືທະເລເລີຍເດ້. ຄືທະເລເລີຍ. ແມ່ນ ອັນງາມເດ້. ຂີ່ລົດຈັກໄປໄດ້ບໍ່? ໄດ້. ແຕ່ມັນອັນນັ້ນ ແຕ່ມັນເຄິ່ງທາງເດ້. ຮະ? ຈອດລົດຈັກເຄິ່ງທາງ ມັນບໍ່ ເຂົ້າບໍ່ໄດ້. ໂອ້ ບໍ່ກ້າເອົາໄປແລ້ວ ຂ້ອຍຢ້ານມັນເສຍ. ຂ້ອຍກໍຢ້ານ. ສະບາຍດີທາງຕູ້ແມ່. ໂດຍ ໄປໃສ ເຂົ້າຫ້ອງນ້ຳບໍ່? ລ້າງມື. ລ້າງມືເນາະ. ຫ້ອງນ້ຳຍັງບໍ່ແລ້ວຢູ່ພີ່ນ້ອງເນາະ. ໂດຍ ສະບາຍດີນ້ອງໃຈດີເພິ່ນເນາະ. ເຫັນໃຜມາຫາມື້ນີ້ ມີໃຜໄດ້ມາຫາມື້ນີ້? ບໍ່ມີລະ. ບໍ່ບຸນບ້ານປ່າ ບໍ່ບຸນບ້ານປ່າ ແລ້ວກໍບໍ່ຍາວ ບໍ່ເຫງົາເນາະ ຄັນວ່າບໍ່ໄດ້ເຂົ້າໂຮງຮຽນນີ້ເນາະ. ຄືເຈົ້າໄປເຂົ້າໂຮງຮຽນເບິດແລ້ວ ບໍ່ເຫງົາໃດ໋ ນ້ອງງຽບເຫງົາຂະໜາດເລີຍ. ສຽງຈົບສັ້ນ ໃຜຊິໄດ້ໄປໃສກ່ອນບັດນີ້? ນ້ອງອັນນັ້ນບໍ່ນະ? ນ້ອງຄອງມີບໍ່? ເພິ່ນມາແຕ່ໃສນະ? ໄປເບິ່ງກິນບໍ່ ຕຳໝາກກະຖິນ. ໄປໃສຕຳໝາກກະຖິນ? ເຮົາຕຳໃສ່ໜໍ່ໄມ້ສົ້ມ. ໃສ່ໝາກກະຖິນ. ໝາກກະຖິນອ່ອນ ກໍມີ ໝາກກະຖິນອ່ອນ. ໃສ? ໂອ້ ຫາແຕ່ແນວກິນ ເຈັບທ້ອງຄືນນີ້ກໍໄດ້. ບໍ່ຮູ້ວ່າໃຜຊິຂຶ້ນຫ້ອງເຊັ່ນ ເອົາ ໃຜຊິຂຶ້ນຫ້ອງບາດນີ້? ເອົາ ບໍ່ຮູ້. ສາມຄົນນີ້ໃຜຊິຂຶ້ນກ່ອນໃຜບາດນີ້ ເບິ່ງເດີ. ຂຶ້ນຊ່ຳກັນແຫຼະເນາະ. ສົມມຸດຂຶ້ນ ບາງທີກໍຝົນຕົກເດ້. ຮະ? 6 ເອົາ ຄັນເຮົາເສັງນີ້ນະ ເຮົາຈົບ ປ.5 ແລ້ວ ເຮົາຂຶ້ນ ມ.1 ນະ ວິດ ປ.6 ເຮົານະ. ແຕ່ວ່າ ປ.6 ມັນກະບໍ່ຮູ້ຫຍັງ. ຄັນວ່າມີ ປ.6 ມັນຊິຄ້າຍຄືປະເທດໄທນະບາດນີ້. ແມ່ນ. ຄ້າຍຄືຝັ່ງໄທ. ປ.6 ແລ້ວກໍ ມ.3 ເລີຍ ຕໍ່ ມ.3 ແລ້ວ ມ.3 ແລ້ວ ມ.5 ເລີຍ. ມ.6 ຄາ ມ.6 ຈົບຄາ ມ.6 ມ.3 ກໍມີໃບປະກາດອີກບາດນີ້ນະ. ບໍ່ ຕ້ອງໄປໃໝ່ເລື້ອຍໆເນາະ. ແມ່ນ. ແຕ່ເກົ່າ ປ.5 ແລ້ວກໍ ມ.1 ມ.2 ມ.3 ມ.4 ມ.5 ມ.6 ມ.7 ແລ້ວກໍ ປ.4 ກໍມີໃບປະກາດ ແຕ່ວ່າເຂົາປ່ຽນແບບວ່າ ມ.3 ມີໃບປະກາດ ມ.6 ມີໃບປະກາດ ມ.6 ນະ ມ.6 ຈົບຊັ້ນເລີຍ ມ.6 ນະ. ມ.6 ຈົບຊັ້ນເລີຍ. ແມ່ນ. ບໍ່ມີ ມ.7 ຊ້ຳ. ບໍ່ມີ ມ.7 ມັນປ່ຽນແລ້ວເດ້. ປ້າ ສາມຮັງ. ໃສ? ສອງຮັງໃຫຍ່. ສາມຮັງ. ສອງໃຫຍ່ນະ. ນະບ່າວ. ບໍ່ໄຫວແລ້ວ ຂ້ອຍມົດແດງ ຂ້ອຍຍອມໂລດ. ໃຜຊິເອົາເນາະ. ເລື່ອງມົດໆນີ້ຂ້ອຍຍອມໂລດບາດນີ້. ບໍ່ແລ້ວເນາະ. ຟືນໃຜນີ້? ຟືນຂ້ອຍນີ້. ເພິ່ນຍັງຄົນໄປບໍ່ເບິດເນາະ. ແມ່ນ. ໂອ້ ບ່ວງກະຊໍລະເປັນເດ້. ເຮົາກິນມື້ກີ້ນີ້. ຕຳແຈ່ວບໍ່? ແມ່ນ. ຫຍັງອັນນີ້ ຊິເຮັດຫຍັງອີກລະ? ໃສ່ ນີ້ໄດ້ນີ້. ເຮັດເຮືອນນະຮະ ເວລາອັນນັ້ນຝົນຕົກມາບະ ນະບ່າວຢູ່ບໍ່ໄດ້ ຢ້ານອັນນີ້ກົກອັນນີ້ມັນຕົກ. ອໍ ຢ້ານກົກອັນນີ້ລົ້ມໃສ່. ເຮັດອັນນັ້ນແຫຼະ. ອັນນີ້ລະ ເຮືອນລາວອັນນັ້ນ ຢ້ານກົກນີ້ບໍ່ ຍາມຝົນແຮງ. ຢ້ານເພິ່ນຢ້ານລົ້ມ ຕົ້ນໄມ້ຕົ້ນນັ້ນລົ້ມໃສ່ ເພິ່ນກໍເລີຍວ່າຊິເຮັດຍ້າຍຂຶ້ນມາຢູ່ນີ້ເນາະ. ຮັງມົດແດງແລ້ວກໍບັກຫຼາຍເດີ. ເຮືອນນ້າສາວພຸ້ນ. ຫຶ? ເຮືອນນ້າສາວ ເຮືອນນ້າບ່າວ. ອໍ ເຮືອນນ້າບ່າວເຈົ້ານະ. ແມ່ນ. ແຕ່ເລົ້ານີ້ແໜ້ນໜາດີເນາະ ເລົ້ານີ້ເນາະ. ບໍ່ໄດ້ຫຍັງ ເຂົ້າເຮືອນ. ບໍ່ໄດ້ລັອກໄວ້ບໍ່ນີ້? ບໍ່. ບໍ່ມີໃຜມາໃກ້ດອກເນາະ. ເອົາໜູບັກຫຼາຍໆ ໃສ່ເຂົ້າຢູ່ພີ້ນະ. ຮະ? ໜູ. ໜູຫຼາຍໆໜຶ່ງ. ແມ່ນ. ໃສ? ມັນເຂົ້າ. ເຮັດ ນີ້ເກຍ ໄປນີ້ ໄປເກຍ ຢ້ານໜູຈັກ. ເອີບ. ໃຊ່ ເຂົາບໍ່ໄດ້ຂຶ້ນໄປເລີຍເນາະ. ບໍ່ຂຶ້ນ. ປ້າ ເຂົ້າຊ່ຳນີ້ໜຶ່ງ ໃນກະເປົານີ້ນະ ໃນນັ້ນນະ ເຂົາຊິເອົາປະປູກອີກແລ້ວອັນນີ້. ອໍ ຊິເຂົາປູກ. ແມ່ນ. ໂອ້ ຊິກຸ້ມປີຢູ່ບໍ່ລະບາດນີ້? ບໍ່ຮູ້. ສົມມຸດເບິດນີ້ເດ້ ຊິເຮັດແນວໃດ ຊິພາກັນເຮັດແນວໃດບາດນີ້? ບໍ່ຮູ້. ພາກັນຊື້ເນາະ. ຊື້ກໍບໍ່ມີ ຕ້ອງຫາເງິນຊື້ ຊື້ເຂົ້າເຈົ້າ. ຕ້ອງຫາເງິນຊື້ເຂົ້າຕ່າງຫາກອີກບາດນີ້ພີ່ນ້ອງເນາະ. ເຂົ້າໄຮ່ບາງປີກໍໄດ້ ບາງປີກໍບໍ່ໄດ້ແມ່ນບໍ່? ບໍ່ ບໍ່ໄດ້ ບາງປີກໍບໍ່ງາມເລີຍ. ເພື່ອເຮົາຊິໄດ້ກິນເຂົ້າໄຮ່ນີ້ ເຮົາຕ້ອງເສຍຫຍ້າຕາກແດດຕາກຝົນ ໝົດມື້ເລີຍ 5 ໂມງເຮົາຈຶ່ງເມືອ. ຫຍ້າມັນຫຼາຍເນາະ. ແມ່ນ. ເຂົາວ່າບໍ່ເສຍນີ້ແຮ່ງບໍ່ໄດ້ກິນເຂົ້າເລີຍ. ຝົນຕົກນີ້ແຮ່ງແທ້. ຄັນເຂົ້າມັນສຸກໄວນະ ຝົນມັນມານະ ຫູ ຈົນເອົາບໍ່ໄດ້ ມັນເຫ່ຍໝົດເລີຍ. ຮູດບໍ່ໄດ້ ຝົນ. ເຮົາຕ້ອງຮູດຕົ້ນ ເຮົາກໍຕ້ອງບາດ ຕ້ອງຄອງໝົດເລີຍ. ໂອ້ ບໍ່ມີແນວຮູດຕ່າງຫາກບໍ່? ມີແຕ່ໃຊ້ມືຢ່າງດຽວເລີຍ. ແມ່ນ. ໂອ້ ບໍ່ໄດ້ກ່ຽວເລີຍ. ມັນພອງໝົດເລີຍ. ມື້ເວັນນີ້ກໍເຫັນນ້ອງກອງມີເພິ່ນມາຕຳເຂົ້າຢູ່ຕຶ້ມໆ ຜັດເຂົ້າຢູ່ມື້ກີ້ນີ້. ລາວໄປໃສລະ? ລາວຊິຜັດເຂົ້າໄປສີບໍ່ ຫຼືຊິຕຳເອົານີ້? ຜັດເຂົ້າໄປສີ. ສີເພິ່ນໄລ່ກະສອບເທົ່າໃດຫະ? ສອບ 40 ບາງທີກໍ 20 30 ປະມານນັ້ນ. ໂອ້ ແພງຢູ່ເດ້ພີ່ນ້ອງເນາະ. ສ່ວນຢູ່ບ້ານ ສ່ວນມາກຢູ່ບ້ານອ້າຍນີ້ສອບລະ 20 ພັນ. ເອີ ນີ້ແພງສອງເທື່ອນີ້. ເອົາສີສອງຕ່າວພີ່ນ້ອງເນາະ. ວ່າ ເອີ ຄົກສີສອງຕ່າວ ຄືວ່າສີສອງລອບ. ບ້ານອ້າຍຄົກສີໃຫຍ່ ມັນຊິສີລອບດຽວ ແລ້ວມັນຊິອອກມາເປັນເຂົ້າງາມໆເລີຍນະ. ອັນນັ້ນມັນບໍ່ງາມ ຈາກ ຄົກສີນ້ອຍ ຄົກສີນ້ອຍນະເນາະ. ເພິ່ນກໍເລີຍຕ້ອງສີ ວ່າເຂົາເອີ້ນຄົກສີສອງຕ່າວວ່າຊັ້ນເນາະ. ອັນລະຢອບໄວ້. ໂອ້ຍ ເພິ່ນເຮັດຫຍັງຊັ້ນນະ? ຕຳເຂົ້າ. ໃຊ້ຈະຕຳເປັນບໍ່? ໃຊ້ໄປເບິ່ງຢູ່. ມື້ນັ້ນນະເຮົາຕຳ ນີ້ເຮົາຕຳເພື່ອນກັນນະ. ໂອ້ ມືເຮົາເນາະ. ເຂົ້າແບບນີ້ ຂ້ອຍຕຳບໍ່ເປັນຊ້ຳ. ນ້ອງແຕງກິງຕຳບໍ່ເປັນຊ້ຳບໍ່ຈັກນີ້. ບໍ່ເປັນ. ອໍ ໂທ້ ໂອ້ ນ້ອງເຈດີ ນ້ອງເຈດີເພິ່ນພັດຫັ້ນ ວ່າອັນບັກຫຼ້າຄືບໍ່ຫຍັບອອກໃກ້ໆສາກ ນີ້ເລີຍ. ເຫັນບໍ່? ເອີ ໂອ້ ໂທ້ ເອີ ລາວເປັນເນາະ ນ້ອງລ້ຽງເພິ່ນ. ຄັນໃຫ້ຂ້ອຍຕຳນີ້ ຂ້ອຍວ່າເຫ່ຍເບິດອັນນີ້. ໂດຍ ອຶບ ອຶບ ເຫ່ຍນຳກໍມີບາດນີ້. ອຶບ ອຶບ ຈະຕຳເປັນບໍ່ນ້ອງໃຈດີ? ຮະ? ເອີ ມັນເຫ່ຍ. ບໍ່ ອໍ ຕາມ່ວນແທ້ນີ້ເນາະ. ບໍ່ ຜ້າມັນແດກ ເຫັນບໍ່ ຂ້ອຍຕຳແປັບດຽວເດ້. ແລ້ວມືກໍບໍ່ຄືຕຳ. ຈະເປັນບໍ່ເຈົ້າ? ເປັນບໍ່? ເອີ ເອົາ ຂ້ອຍບໍ່ຕຳດອກ ຂ້ອຍຢ້ານມັນເຫ່ຍເຂົ້າ ລະຍັງມີນ້ອຍຢູ່ພີ່ນ້ອງເນາະ. ເອີບ ເອົາມືເດ້ບັກຫຼ້າ. ໂອ້ ໂທ້ ຢ້ານໄດ້ຂ້ອຍ. ບັກຫຼ້າຄືບໍ່ຫຍັບອອກໃກ້ໆແມ່ແດ່. ໂອ້ ລາວບໍ່ອອກເລີຍເນາະ. ເອີ ເອົາ ລາວມັກສໍ້ແມ່. ເອີ ເຮັດ ຕຳນີ້ມາໄດ້ຈັກເທື່ອຊ່ຳນີ້? ເທື່ອດຽວ ສີ່ເທື່ອ ສີ່ເທື່ອ. ບໍ່ ເຮົາມາໜຶ່ງຈັກເທື່ອ? ສອງເທື່ອແລ້ວວ່າ ສີ່ເທື່ອແລ້ວບໍ່ຕຳນີ້. ອໍ ສອງເທື່ອວ່າ ເຊົ້າແລງເນາະ. ເຊົ້າແລງ. ຖ້າວ່າມີວຽກມີງານ ແບບວ່າງານຜູກຂໍ້ຜູກແຂນ ຊິກໍຕ້ອງຕຳເຂົ້າແລ້ວຄັບ ບໍ່ມີໂຮງສີເນາະ. ເອົາລອງເບິ່ງຢູ່ເຈົ້າ ລອງເບິ່ງ. ຄ່ອຍລະ. ນີ້ ເຂົ້າຍັງນ້ອຍໆເນາະ. ເຂົ້າຍັງມີໜ້ອຍຊ້ຳຕິ. ສອງເລີຍ ເຮັດແບບນີ້ນະ. ຮຶບ ນີ້ ເອີ ມັນບໍ່ໝຸ່ນເດ້ ມັນບໍ່ໝຸ່ນເດ້ພີ່ນ້ອງເນາະ. ໂອ້ ເຊາະສາກໄດ້ບັກໃຫຍ່ນີ້ເນາະ. ຜູ້ຍິງຢູ່ທາງຝັ່ງເຊໂປນພີ່ນ້ອງ ເກັ່ງທຸກຄົນພີ່ນ້ອງເນາະ. ເອີ ເຂົາເຈົ້າຕຳເຂົ້າຕຳນ້ຳ ຫາຢູ່ຫາກິນໄດ້. ຍາມຜັກກູດ ເຈົ້າກໍໄປຫາຜັກກູດຢູ່ບໍ່? ແມ່ນ ໄປຫາ ເອົາໄປຂາຍ. ມີບໍ່ທາກຈັບເລືອດ? ບໍ່ມີ. ທາກກິນເລືອດ ຮະ? ບໍ່ມີ ແຖວນີ້ບໍ່ມີ. ແຖວນີ້ບໍ່ມີ. ຢູ່ບ້ານຕານາງ. ຕ້ອງໄປບ້ານຕານາງກັບບ້ານນາຫໍມີ. ເຄີຍເຂົ້າໄປບ້ານຕານາງກັບບ້ານນາຫໍ ຊ່ວງຝົນຕົກນະ ທາກຈັບຂາແລ້ວ. ກູວີກໍຄືກັນ ລາວໄປນອນຢູ່ພຸ້ນນະ ຢູ່ບ້ານນາຫໍນະ ຕອນນັ້ນນ້ຳຖ້ວມເດ້. ລາວບໍ່ມີທາງເມືອ ລາວກໍນອນບ້ານ. ລາວໄປນອນໃສ? ນອນເຮືອນຄົນນີ້ບໍ່? ໄປຂໍນອນນຳເພິ່ນບໍ່? ບໍ່ ເຮືອນພີ່ນ້ອງ. ເອີ ນອນເຮືອນພີ່ນ້ອງ ນ້ຳຖ້ວມ ນ້ອງເພິ່ນມາບໍ່ໄດ້. ໄປຫຼິ້ນເດ້. ໂອ້ ໂອ້ຍ ແຕ່ກໍບາບເລີຍ ນ້ອງກໍມີ ໄປຫຼິ້ນບັກຫຼາຍໜຶ່ງ. ໄປຊິກາເນາະ. ນ້ຳນັ້ນແຮງກະແຕກ ນ້ຳນັ້ນມີປີງ. ໂອ້ຍ ຢ້ານເລີຍຂ້ອຍ ຄັນວ່າລຸງຈັນເຫັນນີ້ແຮງບໍ່ໄດ້ເດີ ປີງກັບບົ້ງນີ້ເດີ. ເປັນຫຍັງ? ເອີ ລາວຢ້ານເດ້. ກູມີຢ່າງບົ້ງນີ້ ຢ່າງປີງ ບໍ່? ທີ່ສຸດນະບົ້ງ. ຂ້ອຍຊິຫາບົ້ງມາຈັບໃສ່ເສື້ອຂ້ອຍໄວ້ກ່ອນ. ບົ້ງນະຕ້ອງບົ້ງແບບວ່າແນ່ໆ. ບົ້ງຕົວໃຫຍ່ຫັ້ນບໍ່? ແມ່ນ. ບົ້ງກະເລັນນີ້ເລີຍເນາະ. ລະບ້າບໍ່ຢ້ານບໍ່? ບໍ່ຢ້ານ ຢ້ານແຕ່ງູ. ຢ້ານ ງູບໍ່ຢ້ານ ຢ້ານແຕ່ມັນກັດ ເຮົາຈັບມັນບໍ່ຢ້ານ. ຢ້ານແຫຼະ ຢ້ານງູມັນກັດຫັ້ນແຫຼະ. ໃສ່ເບິ່ງ ເບິ່ງ ໃສ່ເບິ່ງ ເບິ່ງ. ຂາວເປຍເລີຍ. ເອີ ບັດ ມັນໄມ່ໄດ້ຢາກລະໄໝ ເຂົ້າບໍ່ໝຸ່ນເນາະ ຄືບໍ່ໝຸ່ນຢູ່. ມີແຕ່ຫຳ ແຂງຄັກພີ່ນ້ອງເນາະ. ນີ້ມັນເລີຍ ຕາຍ ຫົກເອົາແນ່. ເອີ ບໍ່ນະ ດຽວມັນຫົກເຮົານະ. ມັນຊິເຫ່ຍບໍ່? ແມ່ນ. ມັນຈິງໆກໍຕຳບໍ່ເປັນນະ ນ້ອງຈິງໆ. ເອ ຊິກາບໍ່ເຈົ້າ ແຕ່ກໍຊິກາ ເຫັນບໍ່? ຈຸເລເຂົ້າໝົດ ຈຸເລໝົດ ເອີ ໝົດ. ຈາກສອງໝາຊິເຫຼືອໝາດຽວແລ້ວບາດນີ້. ເອົາແບບນີ້ ແບບນີ້ມັນບໍ່ຫົກ. ເອົາດີໆ ເອົາດີໆ ມັນຊິຖືກກໍໄດ້ຫະ. ຕຶບ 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 ນີ້ເປັນບາດໃຫຍ່ເນາະ. ເຮັດ ເຮັດ. ກະລາວຢາລີນີ້ ນີ້ ໂອ້ ເຂົ້າຜູ້ນີ້ໝົດແລ້ວເນາະ ຈາກສອງ ຈາກສອງໝາເຫຼືອໝາເຄິ່ງບາດນີ້. ໝາເຄິ່ງ. ນີ້ ເຫຼືອໝາເຄິ່ງບາດນີ້. ບໍ່ໝາເຄິ່ງ ໝາໝົດເລີຍ. ມັນເຫຼືອເຄິ່ງເດ້ເນາະ. ຕຳຊຸມື້ບໍ່ເອື້ອຍເຂົ້ານີ້? ຕຳຄູ່ມື້ບໍ່? ຄູ່ມື້ແຫຼະ. ເອົາໄປສີກໍເບິດເງິນຊື່ໆ ພີ່ນ້ອງເນາະ. ຢ່າບໍ່ນລູກແດ່ ບໍ່ມີໂຮງສີ ບໍ່ມີເງິນ ບໍ່ມີໂຮງສີ ບໍ່ມີເງິນ ບໍ່ມີເງິນ. ໂອ້ຍ ເງິນສີເຂົ້າ ມີແຕ່ໂຮງສີຫັ້ນນະ. ສີກໍມີແຫຼະ ນ້ອງເອີຍ ມັນບໍ່ມີເງິນ. ຕ້ອງບໍ່ມີເງິນຈ້າງເພິ່ນສີເນາະ. ຕຳເອົາຈັ່ງຊີ້ແຫຼະ ມັນຈັ່ງຄັກ ມັນຈັ່ງໄດ້ອັດຖະລົດຂອງຊີວິດເນາະ. ສີກໍສະບາຍ ຕຳກໍເມື່ອຍ. ເມື່ອຍເນາະ. ໂອ້ຍ ຢາກ ຫົວຢາກກິນເຂົ້າກໍຕ້ອງເມື່ອຍແລ້ວເວົ້າເນາະ. ກໍຕ້ອງຕຳມັນເມື່ອຍລະ. ເອີ ຕ້ອງເກັບຄືນ. ເອົາ ອັນນີ້ກໍຕຳເຂົ້າເນາະ. ມາເບິ່ງມາລຸ້ນກັນ ວ່ານ້ອງໆ ນ້ອງໆ ເພິ່ນທັງສາມຄົນ ໃຜຊິໄດ້ຂຶ້ນຊັ້ນ ມ.1 ກ່ອນກັນ. ເຈົ້າເດ້ຊະ? ສີ່ຄົນ ສີ່ຄົນນີ້ເນາະ ສີ່ຄົນນີ້ ນີ້ຂຶ້ນໝົດເລີຍ. ຂຶ້ນໝົດບໍ່? ເຮົາກໍຖ່າຍຮູບໄປເດ້ ຖ້າໃຜບໍ່ຂຶ້ນເຂົາກໍບໍ່ຖ່າຍ. ຜູ້ໃດເສັງຕົກນະ ຜູ້ນັ້ນຢູ່ຫ້ອງ ປ.5 ເກົ້າ. ເພາະວ່າຈີນີ້ມັນກາຍນຳໝູ່ ມັນກໍເລີຍຂຶ້ນຫ້ອງ ກາຍຫຼອດນຳຂ້ອຍ. ເອີ ຢາກເຫັນໂຕໜັງສືນ້ອງໃຈດີເລີຍເນາະ. ໃນໃສໂຕໜັງສືເຈົ້າໃຫ້? ຄັນເສັງຢູ່ບ້ານດົງນີ້ ໂຕະໃຜໂຕະມັນເດ້ ຄົນລະໂຕະເດ້ ເຂົາບໍ່ໃຫ້ຢູ່ນຳກັນ. ຊື່ລາວຄືຊື່ວ່າບຸນບັນຕາ. ຢ່າຈະເສັງຫ້ອງ ປ.5 ແນ່ ອັນເກືອອັນໃນໂຕະລະໂຕະອັນລະມື້ນີ້. ເອົາ ຄົນເດ້ ສີ່ຄົນ ຄົນກໍຕ້ອງສີ່ໂຕະ ຄົນລະໂຕະເດ້ ເຂົາບໍ່ໃຫ້ກາຍຊ້ຳເນາະ. ບໍ່ໃຫ້ອັນກາຍຂອງກັນ ບາດນີ້ເສັດນ້ອງໃຈດີເຈົ້າ. ເອີ ເສັງຢູ່ບ້ານດົງແຮງ ບ້ານດົງແຮງເຄັ່ງຄັດບາດນີ້. ຕັ້ງໃຈໂລດເຈົ້າ. ບ້ານດົງເນາະ ເບິ່ງນີ້ເດີ ຍັງອີກ 2 ເດືອນ. ເດືອນ 5 ວັນທີ 25. ອາຈານ ວັນທີ 28. ອາຈານໃດຊິເປັນຄົນອັນເສັງໃຫ້ບາດນີ້? ບໍ່ຮູ້. ອາຈານວອນ. ຄັນຮູ້ອາຈານແລ້ວກະ ເວລາຍ່າງອອກຈາກຫ້ອງກະຖາມອາຈານເພິ່ນນຳ ເສັງວິຊາໃດຊິ ເພື່ອເພິ່ນໃຈດີເພິ່ນບອກ ເຮົາກໍມາຄົ້ນຄວ້າ. ຮະ? ບອກແລ້ວ ບັດໂຄງການມາແລ້ວເຂົາກະບອກ ປ່ຽນ ເຂົາລຶກ ເຂົາບອກໃຫ້ວ່າແກ້ເລກແບບນີ້ແບບນີ້ເດີ. ເອີ ແຕ່ວ່າຂ້ອຍຢ້ານ ຕອນນີ້ຂ້ອຍຢ້ານເລກທຳມະຊາດແບບນີ້ນະ ຂໍຖາມນະ. ເລກ ຂໍຖາມວິຊາ ເຫັນບໍ່ ວິຊາທຳມະຊາດແມ່ນຫຍັງແດ່? ນັ້ນແຫຼະຂ້ອຍຢ້ານນະ. ກະຮຽນແຫຼະ ເຈົ້າກະເສີດເບິ່ງໃນກູເກີນ ຫຼືວ່າໃນຢູທູບເດີ. ໃຫ້ໄດ້ເຂົ້າໄວລິນ ເຂົ້າໄວ ບໍ່ ເສີດເບິ່ງຢູ່ເຮືອນນັ້ນແຫຼະ ເຮົາຮຽນຢູ່ເຮືອນເຮົາເວົ້າເນາະ ທຳມະຊາດ ແມ່ນຫຍັງ ກ່ຽວກັບຫຍັງກະ ມັນອາດຊິມີອອກມາຢູ່ດອກເນາະ. ຊ້ອມໄວ້ເດ້ວ່າ ເພື່ອໄດ້ໜ້ອຍໜຶ່ງກໍຍັງດີກວ່າບໍ່ໄດ້ເດ້. ບາງທີເພິ່ນອະນຸໂລມໃຫ້ກໍມີເດ້ເນາະ. ອັນນີ້ແຫຼະ ເອີ ເນາະ ເອົາມາລຸ້ນເບິ່ງນຳກັນພີ່ນ້ອງເນາະ. ໄປ ນີ້ສະແດງລະຄອນທີ່ ໂອ້ໂຫ ເອົາເນາະ ນາງລ້ຽງນະເປັນນາງເອກສະແດງເດ້. ສະແດງກັບມະນາ ຜູ້ບ່າວນະ ເຂົາເຮັດແບບວ່າບໍ່ໃຫ້ເອົາມີ ແບບວ່າບໍ່ມີຫຍັງເລີຍເນາະ ບໍ່ມີຜົວອັນນັ້ນນະ. ວັນນີ້ນະ ອາຈານ ຊາວຄູນະ ເປັນຫົວໜ້ານາຍບ້ານເດ້. ວັນນີ້ນະເປັນຄູເຂົາສະແດງເດ້. ນ້ອງລ້ຽງນະຫັ້ນຂຶ້ນເຮືອນຜູ້ ຈັກເຮືອນໃຜລາວຂຶ້ນນະ. ບັດນີ້ນະ ແມ່ລາວນະເອີ້ນວ່າ ນ້ອຍ ນ້ອຍ ມາພີ້ ແມ່ມີຫຍັງຊິວ່າ ເພິ່ນມາຂໍລູກເປັນເມຍ. ບັດນີ້ນະ ນ້ອງລ້ຽງເລີຍ ບັດນີ້ເລີຍ ໃຫ້ໄປເລີຍຕິ ໃຫ້ໄປເລີຍ. ເພິ່ນຫຼິ້ນ ອາຈານເພິ່ນພາຫຼິ້ນໃນໂຮງຮຽນຫັ້ນບໍ່? ແມ່ນ. ເອີ ຕາມ່ວນຢູ່ເດ້ເນາະ. ຄົນໃນອັນນັ້ນເດ້ ຄົນມາສອນຫັ້ນນະ. ເຂົາມາສອນວ່າແຕ່ງງານກ່ອນໄວອັນຄວນ. ໂອ້ ມາສາທິດໃຫ້ເບິ່ງ. ແມ່ນ. ເອີ ເອົາເກັບ ຜູ້ຊາຍນະ ຜູ້ຊາຍນະມາຂໍແບບວ່າ ແມ່ ລູກມາຂໍເມຍ ເຮົາເບິ່ງນະຈົນຫົວ. ຕອບຖືກເຂົາໃຫ້ຂະໜົມອັນໜຶ່ງ. ບໍ່ ບໍ່ໄດ້ໃຫ້ເງິນ ໃຫ້ 20,000. ເອີ 20,000. ຄົນບໍ່ຢາກຫຼິ້ນເລີຍ ເຂົາດຶງຂ້ອຍ. ເອີ ເຈົ້າຄົນຄືກັບໝູ່ເນາະ ເຂົາກໍເລີຍດຶງກັນນ້ອງລ້ຽງປານເປັນເລີຍເນາະ. ແມ່ນ. ເອົາ ຄົນທີ່ມາຂໍແບບວ່າຫຼິ້ນສະແດງນະ ຄົນຫຼໍ່ນຳແດ່. ເອີ ຄົນຫຼໍ່ນຳ ນ້ອງລ້ຽງກໍເລີຍຍອມຊະ ວ່າຊັ້ນຊະ. ແມ່ນ. ເອົາ ແຊວນ້ອງເພິ່ນພີ່ນ້ອງເນາະ. ເອົາ ເວົ້າກັນຫຼາຍຢ່າກັນຫ່າງພີ່ນ້ອງເນາະ. ພໍ້ຄລິບໜ້າ ສຳລັບຄລິບນີ້ ທາງບ່າວເຜິ້ງກັບນ້ອງໆ ຊິຂໍຕົວລຳລາແລ້ວພີ່ນ້ອງເນາະ. ໄປ ໄປແລ້ວນ້ອງ ສະບາຍດີເຈົ້າ. ໄປພີ່ນ້ອງເນາະ.